ສະບາຍດີບັນດາທ່ານ, ມື້ນີ້ຂ້າພະເຈົ້າຈະນຳພາບັນດາທ່ານມາຮັບຮູ້ນຳກັນກ່ຽວກັບອີກຫຼັກຖານໜຶ່ງທີ່ສຳຄັນໃນການດຳເນີນຄະດີໃຫ້ຖືກຕ້ອງ ແລະ ເປັນທຳ, ເຊິ່ງສາມາດຊ່ວຍໃຫ້ທ່ານມີໂອກາດຊະນະຄະດີໄດ້. ເຊິ່ງໃນຫຼັກຖານນີ້ກໍແມ່ນບົດບັນທຶກກວດກາບັນຫາທີ່ຂັດແຍ່ງ. ເຊິ່ງໃນຄລິບນີ້ ຂ້າພະເຈົ້າຈະພາບັນດາທ່ານມາຮັບຮູ້ ແລະ ເຂົ້າໃຈລະອຽດກ່ຽວກັບຄວາມໝາຍ, ຄວາມສຳຄັນ, ຫຼັກການ ແລະ ວິທີການໃນການສ້າງບົດບັນທຶກການກວດກາບັນຫາທີ່ຂັດແຍ່ງ. ສະນັ້ນ, ກ່ອນຈະໄປຮັບຊົມລາຍລະອຽດນຳກັນນັ້ນ, ກໍຂໍຝາກກົດຕິດຕາມ, ກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງໃຈໃຫ້ແກ່ຂ້າພະເຈົ້າ. ສະນັ້ນ, ກໍຂໍເຊີນບັນດາທ່ານມາຮັບຊົມລາຍລະອຽດນຳກັນ, ເຊິ່ງໃນນີ້ຂ້າພະເຈົ້າຈະສັງລວມມາເປັນສີ່ຫົວຂໍ້ຫຼັກ ດັ່ງລຸ່ມນີ້ເນາະ, ເຊິ່ງຈະມາລົງເລິກໃນຂໍ້ທີໜຶ່ງ ຄວາມໝາຍ ແລະ ຄວາມສຳຄັນຂອງບົດບັນທຶກກວດກາບັນຫາທີ່ຂັດແຍ່ງ. ບົດບັນທຶກກວດກາບັນຫາທີ່ຂັດແຍ່ງ ແມ່ນເອກະສານ ຫຼື ຫຼັກຖານສຳຄັນປະເພດໜຶ່ງທີ່ບັນທຶກຜົນຂອງການກວດກາຈາກພາກສ່ວນທີ່ກ່ຽວຂ້ອງ ທີ່ໄດ້ລະບຸລະອຽດທັງໝົດ ເຊັ່ນ ວັນ, ເວລາ, ສະຖານທີ່, ຜູ້ເຂົ້າຮ່ວມກວດກາ, ຂໍ້ມູນຄວາມຈິງທີ່ພົບເຫັນ. ເຊິ່ງໃນນີ້ບົດບັນທຶກກວດກາບັນຫາທີ່ຂັດແຍ່ງ ເປັນເອກະສານ ແລະ ຫຼັກຖານທາງດ້ານເອກະສານທີ່ມີຄວາມສຳຄັນຫຼາຍຕໍ່ກັບການດຳເນີນຄະດີ ຫຼື ການແກ້ໄຂບັນຫາທີ່ຂັດແຍ່ງ, ເນື່ອງຈາກເປັນເອກະສານທີ່ໄດ້ບັນທຶກກ່ຽວກັບຜົນຂອງການກວດກາຂອງຄະນະກຳມະການ ແລະ ບັນທຶກກ່ຽວກັບເຫດການທີ່ເກີດຂຶ້ນໃນຕົວຈິງ ເຊັ່ນ ເຂດແດນ, ຄວາມເສຍຫາຍທີ່ເກີດຂຶ້ນຕົວຈິງ ແລະ ບັນຫາອື່ນໆເນາະ. ໂດຍຄະນະກຳມະການບໍ່ມີການອຽງຊ້າຍອຽງຂວາ, ບໍ່ເຂົ້າຂ້າງອອກຂາຝ່າຍໃດຝ່າຍໜຶ່ງຂອງຄູ່ຄວາມໃນຄະດີ, ເພາະບົດບັນທຶກນີ້ໄດ້ສ້າງສົ່ງໜ້າຄູ່ຄວາມທັງສອງຝ່າຍ. ຕົວນີ້ຖືວ່າເປັນຂໍ້ທີໜຶ່ງ ຄວາມໝາຍ ແລະ ຄວາມສຳຄັນຂອງບົດບັນທຶກກວດກາບັນຫາທີ່ຂັດແຍ່ງນະ. ແລະ ຕໍ່ມາຈະມາລົງເລິກໃນຂໍ້ທີສອງ ຫຼັກການທາງດ້ານກົດໝາຍກ່ຽວກັບບົດບັນທຶກກວດກາບັນຫາທີ່ຂັດແຍ່ງນະ. ເຊິ່ງໃນນີ້ກົດໝາຍວ່າດ້ວຍການດຳເນີນຄະດີແພ່ງ ສະບັບປັບປຸງປີ 2024 ມາດຕາ 96 ທີ່ໄດ້ກຳນົດກ່ຽວກັບທີ່ມາຂອງຫຼັກຖານ. ທີ່ມາຂອງຫຼັກຖານມີດັ່ງນີ້: ໜຶ່ງ ເອກະສານ, ວັດຖຸສິ່ງຂອງ ແລະ ສຽງ. ສອງ ການວາງສະແດງວັດຖຸສິ່ງຂອງຕ່າງໆ. ສາມ ການໃຫ້ການຂອງຄູ່ຄວາມ, ບຸກຄົນທີສາມ, ພະຍານໃນຄະດີ. ສີ່ ການຢັ້ງຢືນຈາກອົງການທະບຽນສານ. ຫ້າ ບົດສະຫຼຸບ ຫຼື ບົດລາຍງານຂອງຜູ້ຊ່ຽວຊານ, ຜູ້ຊຳນານງານ ຫຼື ເຈົ້າໜ້າທີ່ກ່ຽວຂ້ອງ, ລວມທັງຂໍ້ມູນຈາກປະເທດທີ່ ສປປ ລາວ ເປັນພາຄີໃນສົນທິສັນຍາ ແລະ ສັນຍາສາກົນກ່ຽວກັບວຽກງານຍຸຕິທຳ. ຫົກ ບົດບັນທຶກລົງກວດກາບັນຫາທີ່ຂັດແຍ່ງ. ເຈັດ ຜົນການຕີລາຄາຊັບສົມບັດທີ່ຂັດແຍ່ງ. ແປດ ທີ່ມາອື່ນທີ່ຖືກຕ້ອງຕາມກົດໝາຍ. ໃນຂໍ້ທີຫົກຕົວນີ້ ຖືວ່າບົດບັນທຶກກວດກາບັນຫາທີ່ຂັດແຍ່ງນັ້ນ ຕົກຢູ່ໜຶ່ງໃນຫົວຂໍ້ຫຼັກຂອງທີ່ມາຂອງຫຼັກຖານນະ. ແລະ ຕໍ່ມາໃນມາດຕາ 108 ທີ່ໄດ້ກຳນົດກ່ຽວກັບວິທີການເກັບກຳຂໍ້ມູນຫຼັກຖານ. ວິທີການເກັບກຳຂໍ້ມູນຫຼັກຖານຂອງສານມີດັ່ງນີ້: ໜຶ່ງ ຮຽກບຸກຄົນທີ່ກ່ຽວຂ້ອງມາໃຫ້ການຕໍ່ສານ. ສອງ ລົງກວດກາບັນຫາທີ່ຂັດແຍ່ງ. ສາມ ແຕ່ງຕັ້ງຜູ້ຊ່ຽວຊານ ຫຼື ຜູ້ຊຳນານງານທຳການພິສູດ. ສີ່ ປະເມີນຊັບທີ່ເປັນເປົ້າໝາຍຂັດແຍ່ງ ຫຼື ມູນຄ່າການຮ້ອງຟ້ອງ. ຫ້າ ສະເໜີໃຫ້ພາກສ່ວນທີ່ກ່ຽວຂ້ອງຊີ້ແຈງ ຫຼື ຢັ້ງຢືນ ຫຼື ສະໜອງຂໍ້ມູນຫຼັກຖານທີ່ກ່ຽວຂ້ອງ. ຫົກ ມອບໃຫ້ສານອື່ນເກັບກຳຂໍ້ມູນຫຼັກຖານ ແລະ ສອບສວນແທນ. ຕົວນີ້ຖືວ່າເປັນວິທີການເກັບກຳຂໍ້ມູນຫຼັກຖານນະ ແລະ ການລົງກວດກາ ຫຼືວ່າບົດບັນທຶກກວດກາບັນຫາທີ່ຂັດແຍ່ງນັ້ນ ກໍຈະຈັດຢູ່ໃນປະເພດຫຼັກຖານໜຶ່ງອີກນະ. ແລະ ຕໍ່ມາໃນມາດຕາ 114 ການລົງກວດກາບັນຫາທີ່ຂັດແຍ່ງ. ສານລົງກວດກາບັນຫາທີ່ຂັດແຍ່ງຕາມການສະເໜີຂອງຄູ່ຄວາມຝ່າຍໃດໜຶ່ງ ຫຼື ຕາມຄຳເຫັນຂອງສານກໍໄດ້ ແຕ່ຕ້ອງເຮັດຊ້ອງໜ້າຄູ່ຄວາມ, ຫ້ອງການບ້ານ ແລະ ພາກສ່ວນທີ່ກ່ຽວຂ້ອງ. ສານຕ້ອງຄິດໄລ່ຄ່າໃຊ້ຈ່າຍກ່ຽວກັບການລົງກວດກາບັນຫາທີ່ຂັດແຍ່ງ ແລ້ວແຈ້ງໃຫ້ຜູ້ຮ້ອງຂໍ ຫຼື ໂຈດນຳເງິນຄ່າໃຊ້ຈ່າຍດັ່ງກ່າວມາມອບຕາມການຄິດໄລ່. ທຸກການໃຊ້ຈ່າຍຕ້ອງສະຫຼຸບເປັນລາຍລັກອັກສອນ ແລະ ໃຫ້ວິນິດໄສລົງໃນຄຳຕັດສິນ ຫຼື ຄຳພິພາກສາ. ຕົວນີ້ຖືວ່າເປັນເນື້ອໃນຂອງມາດຕາ 114 ທີ່ໄດ້ກຳນົດກ່ຽວກັບການລົງກວດກາບັນຫາທີ່ຂັດແຍ່ງໃນພື້ນທີ່ຕົວຈິງນະ. ແລະ ຕໍ່ມາໃນມາດຕາ 115 ບົດບັນທຶກກວດກາບັນຫາທີ່ຂັດແຍ່ງ. ບົດບັນທຶກກວດກາບັນຫາທີ່ຂັດແຍ່ງຕ້ອງເຮັດຢ່າງລະອຽດກ່ຽວກັບລັກສະນະ, ຈຸດພິເສດ ຫຼື ສະພາບບ່ອນທີ່ຂັດແຍ່ງ ແລ້ວໃຫ້ຜູ້ເຂົ້າຮ່ວມແຕ່ລະຄົນເຊັນ ແລະ ແປ ປະໂປ້ມື. ພ້ອມທັງໃຫ້ນາຍບ້ານບ່ອນກ່ຽວຂ້ອງເຊັນ ແລະ ປະທັບຕາຢັ້ງຢືນ. ການກວດກາບັນຫາທີ່ຂັດແຍ່ງ ຕ້ອງໃຫ້ຈ່າສານ ຫຼື ພະນັກງານວິຊາການເປັນຜູ້ເຮັດບົດບັນທຶກ ໃຫ້ພະນັກງານທີ່ກ່ຽວຂ້ອງວັດເທດ, ແຕ້ມແຜນວາດ, ຖ່າຍຮູບ, ຄິດໄລ່ ຫຼື ປະເມີນລາຄາ ຕາມການຊີ້ນຳຂອງຜູ້ພິພາກສາ ບົນພື້ນຖານການໃຫ້ຂໍ້ມູນ, ການຊີ້ບອກ ແລະ ຄຳເຫັນຂອງຄູ່ຄວາມ. ຕົວນີ້ຖືວ່າເປັນເນື້ອໃນຂອງມາດຕາ 115 ທີ່ໄດ້ກຳນົດກ່ຽວກັບເນື້ອໃນຂອງບົດບັນທຶກກວດກາບັນຫາທີ່ຂັດແຍ່ງນະ. ທັງໝົດນີ້ຖືວ່າເປັນຫຼັກການທາງດ້ານກົດໝາຍກ່ຽວກັບບົດບັນທຶກກວດກາບັນຫາທີ່ຂັດແຍ່ງ ແລະ ຕໍ່ມາຈະມາລົງເລິກໃນຂໍ້ທີ 3 ຫຼັກການໃນການສ້າງບົດບັນທຶກກວດກາບັນຫາທີ່ຂັດແຍ່ງ. ຕົວນີ້ເຮົາຕ້ອງກຳແໜ້ນຫຼັກການຕົວນີ້ເປັນພື້ນຖານໃນການສ້າງບົດບັນທຶກຕ່າງໆ ກໍຄືສ້າງບົດບັນທຶກກວດກາບັນຫາທີ່ຂັດແຍ່ງນະ. ເຊິ່ງໃນນີ້ຂໍ້ທີ 1 ຕ້ອງໃຊ້ພາສາລາວທີ່ເປັນພາສາທາງການ ແລະ ການຈັດລຽງຄຳສັບຄຳເວົ້າໃຫ້ເຂົ້າໃຈງ່າຍ ແລະ ຖືກຕ້ອງກັບຄວາມເປັນຈິງ ແລະ ໃຫ້ຖືກຕ້ອງຕາມຮ່າງເອກະສານທາງການ ຕາມທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍເອກະສານທາງການນະ. ຕົວນີ້ຖືວ່າເປັນຫຼັກການໃນການສ້າງເອກະສານນະ. ກົດໝາຍວ່າດ້ວຍເອກະສານທາງການໄດ້ກຳນົດຈະແຈ້ງແລ້ວ. ແລະ ຕໍ່ມາຂໍ້ທີ 2 ຕ້ອງຂຽນ ຫຼື ບັນທຶກດ້ວຍການຢືນຢັນຂໍ້ເທັດຈິງໃນເຫດການຕົວຈິງ ແລະ ຂຽນ ຫຼືວ່າບັນທຶກຕາມການສະເໜີຂອງຄູ່ຄວາມ ຫຼື ຄູ່ກໍລະນີ. ເຮົາບໍ່ຄວນບັນທຶກຕາມຄວາມເຫັນສ່ວນຕົວຂອງຕົນເອງໃສ່. ຕົວນີ້ຖືວ່າຕ້ອງລະບຸໄປຕາມການສະເໜີຂອງຄູ່ຄວາມ ຫຼືວ່າຕາມເຫດການຕົວຈິງທີ່ເຮົາກວດກາພົບເຫັນນັ້ນ. ບໍ່ຄວນຂຽນຄຳເຫັນຂອງຕົນເອງໃສ່ ເພາະອາດຈະເຮັດໃຫ້ຄູ່ຄວາມ ຫຼື ຄູ່ກໍລະນີຝ່າຍໃດໜຶ່ງບໍ່ຍອມລົງລາຍເຊັນໃນບົດບັນທຶກກໍມີນະ. ຕົວນີ້ເຮົາຄວນຫຼີກລ່ຽງນະ. ແລະ ຕໍ່ມາຂໍ້ທີ 3 ຕ້ອງຖ່າຍຮູບພາບ, ແຕ້ມແຜນທີ່ ຫຼື ພິກັດ GPS ເພື່ອຄວາມຊັດເຈນ ແລະ ຖືກຕ້ອງເຂົ້າໃຈງ່າຍນະ. ຕົວນີ້ເຮົາຕ້ອງຖ່າຍຮູບພາບ, ແຕ້ມແຜນທີ່, ຄັດຕິດພ້ອມນະ. ແລະ ຕໍ່ມາຂໍ້ທີ 4 ພາຍຫຼັງສ້າງບົດບັນທຶກໄດ້ແລ້ວ ຢ່າລືມສຳເນົາໃຫ້ທຸກຝ່າຍເກັບໄວ້ເພື່ອເປັນຫຼັກຖານ. ຕົວນີ້ເພື່ອປ້ອງກັນບໍ່ໃຫ້ເກີດມີການເຂົ້າໃຈຜິດຢ່າງອື່ນທີ່ບໍ່ຖືກຕ້ອງຕໍ່ຄະນະກຳມະການລົງກວດກາ. ຕົວນີ້ຖືວ່າເປັນຫຼັກການໃນການສ້າງບົດບັນທຶກກວດກາບັນຫາທີ່ຂັດແຍ່ງ ຕ້ອງປະຕິບັດຕາມສີ່ຫຼັກການໂດຍພື້ນຖານຕົວນີ້ນະ. ແລ້ວຕໍ່ມາຈະມາລົງເລິກໃນຂໍ້ທີ 4 ເນື້ອໃນຫຼັກຂອງບົດບັນທຶກກວດກາບັນຫາທີ່ຂັດແຍ່ງ. ຊຶ່ງເນື້ອໃນຫຼັກຂອງບົດບັນທຶກກວດກາບັນຫາທີ່ຂັດແຍ່ງນັ້ນ ຈະມີເນື້ອໃນກວມລວມ ຄື ໜຶ່ງ ຕ້ອງກຳນົດວັນເວລາ ແລະ ສະຖານທີ່ທີ່ລົງກວດກາບັນຫາທີ່ຂັດແຍ່ງໃຫ້ຊັດເຈນ. ສອງ ຕ້ອງກຳນົດລາຍຊື່ຜູ້ເຂົ້າຮ່ວມ. ສາມ ຕ້ອງກຳນົດ ແລະ ບັນທຶກຜົນຂອງການກວດກາຕົວຈິງ ແລະ ວັນເວລາສິ້ນສຸດຂອງການກວດກາ. ແລະ ສີ່ ຕ້ອງມີລາຍເຊັນຢັ້ງຢືນເພື່ອເປັນຫຼັກຖານ. ຕົວນີ້ຖືວ່າເປັນເນື້ອໃນຫຼັກຂອງບົດບັນທຶກກວດກາບັນຫາທີ່ຂັດແຍ່ງ ຕ້ອງໄດ້ກຳນົດສີ່ຫົວຂໍ້ຫຼັກຕົວນີ້ເຂົ້າໃສ່ໃນເນື້ອໃນຂອງບົດບັນທຶກກວດກາບັນຫາທີ່ຂັດແຍ່ງນະ. ສະນັ້ນ ໃນນີ້ຂ້າພະເຈົ້າຈະມາຍົກຕົວຢ່າງກ່ຽວກັບການສ້າງບົດບັນທຶກກ່ຽວກັບການລົງກວດກາບັນຫາທີ່ຂັດແຍ່ງກ່ຽວກັບທີ່ດິນ ເຊິ່ງມີລາຍລະອຽດດັ່ງລຸ່ມນີ້ນະ. ຕົວນີ້ຈະເປັນຮ່າງບົດບັນທຶກຄ່າວໆເນາະ. ຕົວນີ້ຈະສ້າງເປັນແນວນີ້ ບົດບັນທຶກກວດກາສະຖານທີ່ຂັດແຍ່ງ ເຊັ່ນນະ ຕົວນີ້ຈະຂຽນເປັນບົດບັນທຶກກວດກາຄວາມເສຍຫາຍເນາະ ຫຼືວ່າບົດບັນທຶກກວດກາສິ່ງຊຸມສ້າງ ຫຼືບົດບັນທຶກກວດກາຢາງພາລາ ຫຼືບົດບັນທຶກກວດກາທີ່ດິນທີ່ຂັດແຍ່ງ ຫຼືວ່າບົດບັນທຶກກວດກາງົວເຂົ້າກິນເຂົ້ານາ ຫຼືວ່າເຂົ້າໄຮ່ບໍເນາະ ສາລີ ມັນຕົ້ນ ອີ່ຫຍັງຕ່າງໆເນາະ ຕ້ອງຂຽນລົງໄປກ່ຽວກັບບົດບັນທຶກກວດກາ ຈະມີລັກສະນະແບບນີ້ເນາະ. ແລະ ຕໍ່ມາໃນນີ້ຈະເປັນການໃສ່ບ່ອນອີງເນາະ. ຕົວນີ້ຖືວ່າເປັນກໍລະນີທີ່ແບບເປັນຄະນະກຳມະການຈາກສານປະຊາຊົນເນາະ ລົງມາກວດກາສະຖານທີ່ຂັດແຍ່ງ. ບ່ອນອີງນັ້ນຖືວ່າອີງຕາມມາດຕາ 27 ຂອງກົດໝາຍວ່າດ້ວຍສານປະຊາຊົນສະບັບປັບປຸງປີ 2017 ເນາະ ແລະ ອີງຕາມມາດຕາ 114 ແລະ ມາດຕາ 115 ຂອງກົດໝາຍວ່າດ້ວຍການດຳເນີນຄະດີແພ່ງ ສະບັບປັບປຸງປີ 2024, ອີງຕາມສຳນວນຄະດີແພ່ງສະບັບເລກທີ 001/ຂຕພ ລົງວັນທີ 1 ເດືອນ 11 2025. ຕົວນີ້ຖືວ່າເປັນບ່ອນອີງໃນກໍລະນີທີ່ວ່າສານ ຫຼືວ່າຄະນະສານລົງກວດກາ ຈະມີບ່ອນອີງປະມານນີ້ນະ. ແລະ ກໍລະນີທີ່ວ່າເປັນຄະນະກຳມະການຈາກຕາແສງ ຫຼືວ່າຂັ້ນບ້ານນັ້ນລົງກວດກາສະຖານທີ່ນັ້ນ ຖືວ່າບ່ອນອີງນັ້ນຈະຂຽນເປັນປະມານນີ້ນະ. ອີງຕາມຂໍ້ຕົກລົງວ່າດ້ວຍການຈັດຕັ້ງການເຄື່ອນໄຫວຂອງຕາແສງ ຫຼື ບ້ານບໍ ຫຼືວ່າໜ່ວຍໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານບໍນະ. ຕົວນີ້ຖືວ່າຂຽນລົງໄປ ສະບັບເລກທີ ລົງວັນທີ ເດືອນ ປີນະ. ຕົວນີ້ຂຽນລົງໄປ. ຕົວນີ້ຖືວ່າເປັນ ພາລະບົດບາດເນາະ. ແລະ ບ່ອນອີງທີສອງ ຖືວ່າອີງຕາມການສະເໜີຂອງບຸກຄົນໃດໜຶ່ງໃນຄູ່ຄວາມເນາະ ຫຼືວ່າການສະເໜີຂອງຄູ່ກໍລະນີໃນຄັ້ງວັນທີ 1 ເດືອນ 11 2025. ຕົວນີ້ເປັນການຍົກຕົວຢ່າງກ່ຽວກັບຂັ້ນພື້ນຖານ ຫຼືວ່າຂັ້ນທ້ອງຖິ່ນ, ຂັ້ນຕາແສງ ຫຼືວ່າຂັ້ນບ້ານນັ້ນ ແຕ່ງຕັ້ງຄະນະກຳມະການລົງໄປກວດກາບັນຫາທີ່ຂັດແຍ່ງນະ ຈະຂຽນເປັນລັກສະນະແບບນີ້ນະ. ແລະ ໃນເວລາ 8 ໂມງ 30 ນາທີ ຂອງວັນທີ 2 ເດືອນ 11 2025 ຄະນະສານແພ່ງຂອງສານປະຊາຊົນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ຫຼື ເນາະ ຕົວນີ້ ຫຼືວ່າເປັນຄະນະກຳມະການຂັ້ນບ້ານ ໄດ້ລົງກວດກາບັນຫາທີ່ຂັດແຍ່ງ ເຊັ່ນ ທີ່ດິນບໍ, ຢາງພາລາບໍ, ສາລີບໍ ຂອງທ້າວ ກ ແລະ ທ້າວ ຂ ຢູ່ທີ່ບ້ານ 1 ເມືອງ 2 ແຂວງ 3 ນະ ເຊິ່ງມີຜູ້ເຂົ້າຮ່ວມດັ່ງລາຍຊື່ລຸ່ມນີ້ນະ. ຕົວນີ້ຖືວ່າຕ້ອງລະບຸສະຖານທີ່ທີ່ວ່າເຮົາຈະໄດ້ລົງກວດການັ້ນ ມັນຢູ່ໃສນະ ຢູ່ບ່ອນໃດນະ ແລະ ຜູ້ເຂົ້າຮ່ວມນັ້ນຖືວ່າຕ້ອງໄດ້ລະບຸນະ. ຕົວຢ່າງນະ ທ້າວ 1 ບໍ ທ້າວ 2 ບໍ ຂຽນລົງໄປນະ. ແລະ ໃນຜູ້ເຂົ້າຮ່ວມຕົວນີ້ ສິ່ງສຳຄັນ ແລະ ປະບໍ່ໄດ້ກໍຄື ຕ້ອງໃຫ້ຄູ່ກໍລະນີ ຫຼືວ່າໂຈດຈຳເລີຍນັ້ນເຂົ້າຮ່ວມທັງໝົດນະ ເພື່ອສ່ອງໜ້າກັນນະ. ຕົວນີ້ຖືວ່າເປັນສິ່ງສຳຄັນຢູ່ໃນການກວດກາບັນຫາທີ່ຂັດແຍ່ງຕົວນີ້ນະ. ຕົວຢ່າງຂໍ້ທີ 8 ນະ ທ້າວ ກ ຜູ້ຮ້ອງຂໍ ຫຼື ໂຈດ, ຂໍ້ທີ 9 ທ້າວ ຂ ຜູ້ຖືກຮ້ອງຂໍ ຫຼື ຈຳເລີຍ. ຕົວນີ້ທັງສອງຄູ່ກໍລະນີນີ້ຕ້ອງໃຫ້ເຂົ້າຮ່ວມທັງໝົດນະ. ຖ້າຂາດຜູ້ໃດຜູ້ໜຶ່ງແມ່ນບໍ່ໄດ້ນະ. ແລະ ອັນຕໍ່ມາ ຜ່ານການກວດກາຕົວຈິງຂອງຄະນະກຳມະການແລ້ວ ສາມາດສັງລວມໄດ້ລາຍລະອຽດດັ່ງລຸ່ມນີ້ນະ. ຄື ໜຶ່ງນະ ອີງຕາມໃບຕາດິນຂອງທ້າວ ກ ສະບັບເລກທີ 01 ລົງວັນທີ 1 ເດືອນ 5 2024 ມີເນື້ອທີ່ທັງໝົດ 1,600 ຕາແມັດ ເຊິ່ງຜ່ານການກວດກາຕົວຈິງຂອງຄະນະກຳມະການນະ ແລະ ການຊີ້ບອກແຕ່ລະທິດຂອງທ້າວ ກ ເຊິ່ງມີລາຍລະອຽດດັ່ງລຸ່ມນີ້ນະ. ທິດເໜືອຕິດກັບທີ່ດິນຂອງທ້າວ 1 ໄລຍະ 40 ແມັດ, ທິດໃຕ້ຕິດກັບທີ່ດິນຂອງທ້າວ 2 ໄລຍະ 40 ແມັດ, ທິດຕາເວັນອອກຕິດກັບໄລຍະຂອງທ້າວ 3 ໄລຍະ 40 ແມັດ ແລະ ທິດຕາເວັນຕົກຕິດກັບດິນວ່າງເປົ່າໄລຍະ 30 ແມັດ ແລະ ຕິດກັບທີ່ດິນຂອງທ້າວ ຂ ໄລຍະ 10 ແມັດ. ຕົວນີ້ເຮົາຕ້ອງຂຽນລາຍລະອຽດຂອງຜົນຂອງການກວດກາໃສ່ນະ. ຜ່ານການກວດກາຕົວຈິງເປັນແນວໃດ ເຮົາຕ້ອງຂຽນລາຍລະອຽດໃສ່ນະ. ແລ້ວນອກນັ້ນ ທ້າວ ກ ກໍພັດທະນາ ແລະ ລ້ອມຮົ້ວຕາມຂອບເຂດດັ່ງກ່າວຢ່າງລະອຽດແລ້ວ, ແຕ່ຫຼັກຮົ້ວຈຳນວນ 20 ຫຼັກໃນເຂດແດນຕິດກັບທ້າວ ຂ ຖືກຕັດຈາກໜ້າດິນປະມານ 10 ຊັງຕີແມັດ. ລາຍລະອຽດມີແຜນວາດທີ່ດິນທີ່ຂັດຕິດມາພ້ອມນີ້. ຕົວນີ້ຜ່ານການກວດກາຕົວຈິງ ເຮົາພົບເຫັນອັນໃດທີ່ວ່າເປັນສິ່ງຜິດປົກກະຕິ ຫຼືວ່າເປັນການສະເໜີຂອງຄູ່ກໍລະນີ ຫຼື ຄູ່ຄວາມນັ້ນ ເຮົາຕ້ອງບັນທຶກຢ່າງລະອຽດລົງໃນນີ້ນະ. ຕໍ່ມາຂໍ້ທີສອງ ອີງຕາມໃບຕາດິນສະບັບເລກທີ 02 ລົງວັນທີ 2 ເດືອນ 5 2023 ຂອງທ້າວ ຂ ມີເນື້ອທີ່ທັງໝົດ 1,200 ຕາແມັດນະ. ເຊິ່ງຜ່ານການກວດກາຕົວຈິງຂອງຄະນະກຳມະການ ແລະ ການຊີ້ແຕ່ລະທິດຂອງທ້າວ ຂ ເຊິ່ງມີລາຍລະອຽດດັ່ງລຸ່ມນີ້ນະ. ທິດເໜືອຕິດກັບທີ່ດິນຂອງທ້າວ 4 ໄລຍະ 40 ແມັດ, ທິດໃຕ້ຕິດກັບທີ່ດິນຂອງທ້າວ 5 ໄລຍະ 30 ແມັດ, ທິດຕາເວັນອອກຕິດກັບທີ່ດິນວ່າງເປົ່າໄລຍະ 30 ແມັດນະ, ທິດຕາເວັນຕົກຕິດກັບທີ່ດິນຂອງທ້າວ 6 ນະ ໄລຍະ 30 ແມັດນະ. ຕົວນີ້ຖືວ່າເປັນລາຍລະອຽດຂອງໃບຕາດິນຂອງທ້າວ ຂ ນະ. ລາຍລະອຽດມີແຜນວາດທີ່ດິນຂັດຕິດມາພ້ອມນີ້. ຕົວນີ້ເຮົາຕ້ອງໄດ້ແຕ້ມແຜນວາດຂັດຕິດພ້ອມ ຫຼືວ່າຖ່າຍຮູບຂັດຕິດພ້ອມນະ. ຕົວນີ້ຖືວ່າຄວາມລະອຽດຂອງການກວດການະ. ຜ່ານການກວດກາຕົວຈິງຂອງຄະນະກຳມະການເຫັນວ່າ ທ້າວ ຂ ໄດ້ລ້ອມຮົ້ວໃນຂອບເຂດແດນດິນວ່າງເປົ່າຕິດກັບທ້າວ ກ ແລະ ມາກວມເອົາໃບຕາດິນຂອງທ້າວ ກ ລວມກວ້າງໄລຍະ 2 ແມັດ, ລວມຍາວ 20 ແມັດ ແລະ ທ້າວ ຂ ໄດ້ຕັດຫຼັກຮົ້ວຂອງທ້າວ ກ ຈຳນວນ 20 ຫຼັກ ຕາມການຮັບຮູ້ ແລະ ຢັ້ງຢືນນຳກັນຂອງທ້າວ ກ ແລະ ທ້າວ ຂ. ຕົວນີ້ ການກວດກາຕົວຈິງມີອັນໃດຜິດປົກກະຕິ, ມີອັນໃດຖືກຕ້ອງ, ອັນໃດເອກະພາບກັນ, ເຮົາຕ້ອງໄດ້ບັນທຶກຢ່າງລະອຽດເຂົ້າໃສ່ໃນບົດບັນທຶກ, ໃສ່ໃນເນື້ອໃນຕົວນີ້ນະ. ຫຼືວ່າທັງສອງຮັບຮູ້ນຳກັນວ່າມູນຄ່າຂອງທີ່ດິນນັ້ນລາຄາເທົ່ານີ້ ຫຼືວ່າຄວາມເສຍຫາຍທີ່ເກີດຂຶ້ນໃນຕົວຈິງນັ້ນຈະຕົກໃນລາຄາ ຫຼືວ່າມູນຄ່າ 5 ລ້ານບໍ 10 ລ້ານບໍ. ຖ້າຫາກວ່າທັງສອງເອກະພາບນຳກັນ, ເຮົາຕ້ອງໄດ້ບັນທຶກຢ່າງລະອຽດໃນບົດບັນທຶກຕົວນີ້ນະ. ຕົວນີ້ຖືວ່າເປັນສິ່ງສຳຄັນນະ. ແລະ ອັນຕໍ່ມາ ສິ້ນສຸດການກວດກາບັນຫາທີ່ຂັດແຍ່ງໃນເວລາ 11 ໂມງ 50 ນາທີ ຂອງວັນທີ 2 ເດືອນ 11 2025 ໄດ້ອ່ານເນື້ອໃນບົດບັນທຶກສະບັບນີ້ໃຫ້ຜູ້ເຂົ້າຮ່ວມຟັງແລ້ວເຫັນວ່າຖືກຕ້ອງຕາມການກວດກາຕົວຈິງ ໂດຍບໍ່ມີການບັງຄັບ ແລະ ຂົ່ມຂູ່ແຕ່ປະການໃດ. ດັ່ງນັ້ນ, ຈຶ່ງໄດ້ພ້ອມກັນລົງລາຍເຊັນໄວ້ເພື່ອເປັນຫຼັກຖານ. ທີ່ບ້ານ 1 ນະ, ວັນທີ 2 ພະຈິກ 2025. ຕົວນີ້ຖືວ່າສະຖານທີ່ທີ່ວ່າເຮົາສ້າງເອກະສານນະ. ແລະ ຕົວນີ້ຈະມີການຢັ້ງຢືນຈາກຕາແສງ ຫຼືວ່ານາຍບ້ານນະ, ຄະນະກຳມະການລົງກວດການະ, ຄູ່ກໍລະນີ ໂຈດ ຫຼື ຈຳເລີຍ ຕົວນີ້ຕ້ອງໄດ້ເຊັນນະ ແລະ ຜູ້ບັນທຶກຕ້ອງມີ. ເຊິ່ງໃນບ່ອນເຊັນນັ້ນ ຖືວ່າບັນດາທ່ານຜູ້ເຂົ້າຮ່ວມທັງໝົດນັ້ນ ຕ້ອງໄດ້ເຂົ້າຮ່ວມ ແລະ ຕ້ອງໄດ້ເຊັນ. ໃນບົດບັນທຶກນີ້ນະ ພວກເຮົາຄວນຫຼີກເວັ້ນໃນການບັນທຶກຄຳເຫັນທີ່ເປັນການເຂົ້າຂ້າງອອກຂາ ຫຼື ການອຽງຊ້າຍອຽງຂວາ ຫຼືວ່າການມີຄຳເຫັນຂອງຄະນະກຳມະການນັ້ນ ຕ້ອງມີຄຳເຫັນໄປຕາມເຫດການທີ່ເກີດຂຶ້ນຕົວຈິງ ຫຼືວ່າມີຄຳເຫັນໄປຕາມຜົນຂອງການກວດກາຕົວຈິງເທົ່ານັ້ນ. ບໍ່ຕ້ອງມີຄຳເຫັນອຽງຊ້າຍອຽງຂວາ ຫຼືວ່າມີຄຳເຫັນເຂົ້າຂ້າງອອກຂາຝ່າຍໃດຝ່າຍໜຶ່ງນະ. ເພາະຖ້າຫາກເຮົາມີຄຳເຫັນເຂົ້າຂ້າງຝ່າຍໃດຝ່າຍໜຶ່ງນັ້ນ ຈະເຮັດໃຫ້ຄູ່ຄວາມນັ້ນເກີດມີຄວາມເຂົ້າໃຈຜິດ ຫຼືວ່າເກີດມີການຜິດຖຽງກັນຕໍ່ໜ້າຄະນະກຳມະການຕົວນັ້ນ. ຕົວນີ້ຖືວ່າເປັນບັນຫາທີ່ວ່າເຮົາໄປສ້າງໃຫ້ເກີດມີບັນຫາຢູ່ຂັ້ນພື້ນຖານຂຶ້ນມານະ. ຕົວນີ້ຫຼີກເວັ້ນທີ່ສຸດນະ. ແລະ ການບັນທຶກນັ້ນຖືວ່າຕ້ອງບັນທຶກໄປຕາມເຫດການທີ່ເກີດຂຶ້ນຕົວຈິງນະ. ຖ້າບັນທຶກຄຳເຫັນຢ່າງອື່ນລົງໄປນະ ເຊັ່ນ ໂຈກເສຍຄະດີບໍ ຫຼືວ່າໂຈກຊະນະຄະດີບໍ ຫຼືວ່າຜ່ານການກວດກາເຮັດແນວນີ້ ຄວນໃຫ້ໂຈດປະໃຫ້ຈຳເລີຍບໍ ຫຼືວ່າຄວນໃຫ້ຈຳເລີຍໄດ້ສິດບໍ ເຮົາບໍ່ຄວນມີຄຳເຫັນຊີ້ຂາດແບບນີ້ໃສ່ນະ ເພາະອາດຈະເຮັດໃຫ້ຜົນຂອງການກວດການີ້ຈະເປັນສາເຫດເຮັດໃຫ້ຄູ່ກໍລະນີບໍ່ຍອມລົງລາຍເຊັນໃນບົດບັນທຶກ. ຕົວນີ້ຖືວ່າບັນຫາທີ່ຄະນະກຳມະການ ແລະ ຜູ້ບັນທຶກນັ້ນຄວນຫຼີກລ່ຽງ, ຄວນລະມັດລະວັງເປັນພິເສດນະ. ສະນັ້ນ ຕົວນີ້ຖືວ່າເປັນການສ້າງບົດບັນທຶກກວດກາບັນຫາທີ່ຂັດແຍ່ງ ຫຼືວ່າສະຖານທີ່ຂັດແຍ່ງຄ່າວໆ, ຊຶ່ງຕົວນີ້ຖືວ່າເປັນບົດບັນທຶກກວດກາບັນຫາທີ່ຂັດແຍ່ງໃນທາງແພ່ງເນາະ. ສ່ວນໃນທາງອາຍານັ້ນ ຖືວ່າຂ້າພະເຈົ້າໄດ້ນຳສະເໜີໄປແລ້ວກ່ຽວກັບບົດບັນທຶກກວດກາສະຖານທີ່ເກີດເຫດໄປແລ້ວເນາະ. ເຊິ່ງໃນບົດບັນທຶກນີ້ຖືວ່າເປັນການສ້າງອອກມາໄປຕາມທັດສະນະແນວຄວາມຄິດສ່ວນຕົວຂອງຕົນເອງເທົ່ານັ້ນນະ. ຖ້າຫາກວ່າມີອັນໃດຜິດພາດປະການໃດ ຫຼືວ່າມີອັນໃດບໍ່ທັນຄົບຖ້ວນ ກໍຂໍໂທດຂໍອະໄພນຳບັນດາທ່ານຜູ້ທີ່ມີຄວາມຮູ້ ແລະ ມີປະສົບການທີ່ເຄີຍສ້າງບົດບັນທຶກສະບັບນີ້ຂຶ້ນມາແລ້ວເນາະ. ສະນັ້ນ ການນຳສະເໜີກ່ຽວກັບຫຼັກການ ແລະ ວິທີການສ້າງບົດບັນທຶກກວດກາບັນຫາທີ່ຂັດແຍ່ງຂອງຂ້າພະເຈົ້າມາຮອດນີ້ ກໍໃກ້ຈະສິ້ນສຸດລົງແລ້ວ. ສະນັ້ນ ທ້າຍສຸດນີ້ກໍຂໍສະແດງຄວາມຂອບໃຈຕໍ່ບັນດາທ່ານທີ່ໄດ້ສະຫຼະເວລາອັນມີຄຸນຄ່າຂອງທ່ານ ໃນການຮັບຊົມວິດີໂອຕັ້ງແຕ່ຕົ້ນຈົນຈົບເນາະ. ສະນັ້ນ ຖ້າຫາກທ່ານໃດສົນໃຈຕໍ່ເນື້ອຫາດີໆແບບນີ້ ຢ່າລືມກົດໄລ, ກົດຕິດຕາມ, ກົດກະດິ່ງແຈ້ງເຕືອນ ເພື່ອໃຫ້ທ່ານໄດ້ຮັບຊົມວິດີໂອດີໆຢ່າງຕໍ່ເນື່ອງກັນເນາະ. ສະນັ້ນ ການນຳສະເໜີຂອງຂ້າພະເຈົ້າມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ນະ. ຂໍຂອບໃຈ.